ຂາວເດີ. ໂຕນີ້ລະເປັນສາຍນ້ຳຂາວ ໂຕນີ້ລະເປັນສາຍນ້ຳຄານ. ຍັງມີແມ່ນ້ຳອີກເນາະ ນີ້ ຍັງມີແມ່ນ້ຳໜຶ່ງອີກຢູ່ອັນບ່ອນເຮືອເຂົາເຈົ້າຈອດຫັ້ນ ມີເປັນສາຍນ້ຳງໍ້. ອັນນີ້ກໍຄືທີມງານເຮົາເນາະ ທີມງານກຳລັງຊິໄປດຳນ້ຳ. ລົງແລ້ວບັດນີ້ເນາະ. ໃສ່ໄປວາງເບື້ອງຊ້າຍ. ທາງລົດ ນູ່ນແຫຼະ. ອັນນີ້ທາງລົດໄປໄຮ່ໄປນາ. ນ້ຳກໍຕື້ນໆເນາະ ນ້ຳນີ້ເນາະ. ໂອ້ຍ ຄິດວ່າຊິໄດ້ໄປກິນປານ້ຳຄານຫັ້ນດອກ ໄປເບິ່ງຊົມທຳມະຊາດ. ນີ້ກະອີກຄັນໜຶ່ງເນາະ ມາປະສົມປະສານກັນເປັນສອງຄັນ. ນັກຫາປາກົ້ນຟູ. ອັນນີ້ນັກຫາປາກົ້ນຟູວ່າຊັ້ນເດ້. ນີ້ ອັນນີ້ເນາະ ວັງໃຫຍ່ໆນີ້ ວັງທີ່ເຮົາຈະລົງ. ເອົາ ເຮືອຕູ້ໄປທາງໃດ ເຮືອຕູ້ ໄປລຽບຝັ່ງໄປ. ແຍກກັນເນາະ ແຍກກັນສອງຄັນ. ເອີ ລຽບພຸ້ນລະ ໄປປານໃດໄດ້ໄໝເນາະ ພຸ້ນນະ 30 ປານໃດເດ້. ປານໃດປາເຄິ່ງເອົາໝົດນະມື້ນີ້ນະ. ເຂົາຊິໄປວຽງ. ບໍ່ແກ້ກໍໄດ້ ເອີ ແລ້ວແຕ່ ແກ້ໂລດ. ໂຕນັ້ນແມ່ນເຮືອໂຕກັບດັກເນາະ. ໂຕນີ້ລະຊິໄລ່ແຕ່ລຸ່ມພຸ້ນມາ. ຕື່ນເອົາໄປໄລ່ຕື່ນ ໂທລໄປຂີ້ບົກມັນເດ້. ເສືອນ້ຳລົງພຸ້ນແລ້ວ ເສືອນ້ຳ. ເອົາເຮືອຂົນເລ່ນໄປຍັງຖ່າຍຢູ່. ເອົາລົງພຸ້ນແຫຼະ ເອົາລົງໄປຊື່ໆເລີຍນີ້ນະ. ເອົາມີປານໃດລະເນາະ. ຊອກຫາແຕ່ບ່ອນຕື້ນນະ. ຍ່າງເຂົ້າມາທາງນີ້. ເດ້ໆ ຖືກແລ້ວເດ້. ຕູມເຂົ້າແລ້ວເນາະ ບັດນີ້ເນາະ ຕູມມອງເຂົ້າແລ້ວບັດນີ້. ຄ່ອຍເດ້ ຕິດມອງຟູກັນແລ້ວ. ຄ່ອຍໆ ຄ່ອຍໆ ຄ່ອຍດຶງ ຄ່ອຍດຶງ ຄ່ອຍດຶງເຂົ້າມາ. ເອີ ໂອ້ ໂປ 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 ເຂົ້າ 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 ເຂົ້າ. ເຈັດຟູມາທາງນີ້ນະ. ຮາໂຫຼ ຮາໂຫຼ ເອີ ຢູ່ວັງກົນດາວນີ້. ຕອນນີ້ຢູ່ແກ້ງ. ເອີ ຕອນນີ້ຄ່ອຍລົງມາແກ້ງຢູ່. ຮະ ເອີ ໄດ້ຈັກໂຕລະ? ນີ້ໆ ປານີ້. ກູເປັນບໍ່ລະ? ເອີ ເອົາແມ່ ກູແມ່ ກູແມ່ ໄດ້ຈ້າ. ນີ້ມາ ນີ້ປານີ້. ໂອ້ ປາຖືກຫຼາຍ ປາຖືກຫຼາຍພີ່ນ້ອງເອີຍ ຖືກຫຼາຍເດ້ ຖືກຫຼາຍ. ກູແມ່ ກູແມ່. ໂອ້ ຢູ່ນີ້ໂຕບັກໃຫຍ່. ຄ່ອຍເດ້ ຄ່ອຍເດ້ ເຮັດຈັ່ງຊັ້ນແຫຼະ ຄ່ອຍ ຄ່ອຍກູ ອັນນັ້ນມັນຫັກໄຫຼມາ ຄ່ອຍກູ ຢູ່ບ່ອນເກົ່າແລ້ວມັນຫັກໄຫຼມາ. ຫຼາຍເຮັດແລ້ວ. ແມ່ນ ມັນກໍໄປຢູ່ທາງນັ້ນເດ້ ຢູ່ທາງນີ້ແມ່ນ້ອຍ ຢູ່ທາງນີ້ ກູມອງຢູ່ທາງໃນນີ້. ຢູ່ບອກຢູ່ທາງໜຶ່ງກ່ອນ. ກາຍເທໂລໜຶ່ງ ໃຫ້ມັນໄຫຼມາ ໃຫ້ມັນໄຫຼມາ ຍ່າງເຂົ້າໄປພຸ້ນ. 3-4 ໂລ ເອົາລົງແມ່ ເຮືອເຮົານະ. ເຮືອເອົາລົງແມ່. ດຽວມັນມອງພື້ນ. ປາຄຳໂຊກ. ປາປາກບ່ອນນັ້ນນະ ສາມສີ່ໂຕ. ມັນແຕ່ປາລ້ວນໆເນາະ. ປາໄດ້ຫຼາຍ ພີ່ນ້ອງເອີຍ. ນີ້ປາແດງເດ້ ປາແດງນີ້ ປາຊິປີ້ງກິນເຂົ້າສວຍນີ້ ປາປີ້ງກິນເຂົ້າສວຍແຫຼະອັນນີ້. ບໍ່ ນັ້ນນະ ໄອ້ສັກ ໄປ ເຂົ້າພໍລະ. ເອົາອີກເລີຍ ໄປ. ຕັກໄປເລີຍນ້ອຍ. ຂ້າມຕາກໍໄດ້ ຂ້າມໄປໂລດ. ຂ້າມບໍ່ໄດ້ບໍ່? ໄດ້ຫວາ? ປາຄາເດ້. ໂອ້ຍ ອອກເສື້ອຕົວນັ້ນເອີຍ. ຫຍັບເຂົ້າໄປ ຫຍັບເຂົ້າໄປ. ນັ້ນແຫຼະ ລອບແລກໃຫ້ຄົນເກັ່ງເຂົ້ານະ. ໂອ້ ໝານເດ້. ເບິ່ງເດີພີ່ນ້ອງເດີ ຊູມໃຫ້ເບິ່ງ. ບໍ່ມີປາຈັກກິໂລ. ໂອ້ ໄດ້ຫຼາຍໂລ ໄດ້ຫຼາຍໂລ. ຂຶ້ນໄປເທິງບໍ່? ຂຶ້ນໄປເທິງບໍ່? ນີ້ກໍແມ່ນ ແດດບໍ່? ໂອ້ ຕົວນີ້ຖືກແຫຼມຂະໜາດ. ໂອ້ ຖືກຫຼາຍແທ້ປານີ້ພີ່ນ້ອງເອີຍ. ນີ້ ອັນນີ້ບ້ານໄທເຮົາຮ້ອງປາຈາດເນາະ. ໂອ້ ປາຈາດແດ່ ແລ້ວກະປາຄຳໂຊກ. ນີ້ ອັນນີ້ຄຳໂຊກ. ແມ່ນ ຕົວນີ້ເປັນປາຄຳໂຊກ. ໂອ້ ໄດ້ຫຼາຍ ໄດ້ປະມານຢູ່ 4 ໂລປາຍ. ໂຕແມ່ນນຸ່ງເສື້ອເຍີະໆ. ນີ້ມາເພີ່ມອີກຄັນໜຶ່ງເນາະ. ນີ້ມາເພີ່ມອີກຄັນໜຶ່ງ ເປັນສາມຄັນ. ວິທີຫາປາຂອງຊາວບ້ານ. ໂອ້ຍ ຈະໄດ້ໄປເປັນໂຊເຟີແລ້ວບັດນີ້ນະ. ນີ້ ເຮີ້ຍ ໄດ້ຕິວນະ ໄດ້ຕິວມາວະ ເຮົານະ. ນີ້ປາຫຼາຍເດີ ນີ້ວັງນີ້ປາຫຼາຍສຸດ. ບັດນີ້ນີ້ໄດ້ຢູ່ປະມານ 10 ໂລປະມານນີ້ ກຳລັງຄາດໄວ້. ນີ້ ອັນນີ້ຂອງແກ້ມເພິ່ນວ່ານະ ມາ ອັນນີ້ຂອງແກ້ມເຫຼົ້າຂາວເດີ ເຫຼົ້າຂາວບ້ານເຮົາວ່າຊັ້ນເດ. ມາແມ່ ມາແມ່ ເອົາຂີ້ໂຕ ເອົາມອງມາ ມາເຊີເອົາໄດ້ບໍ່ນາ. ເອົາມອງມາເຊີເດີ. ປາເຄິງ ປະມານ 3 ໂລປາຍ 3-4 ໂລນີ້ແຫຼະ ປະມານນີ້ແຫຼະ. ນີ້ນັກລ່າ. ຂຶ້ນແລ້ວເນາະ ບັດນີ້ເນາະ ກຳລັງຊິຂຶ້ນ. ເຂົາຊິກວດມັນນີ້ຕິ. ບໍ່ແມ່ນ ເຂົາຊິກວດນີ້ກ່ອນວ່າຊັ້ນ. ເຂົາກວດມານີ້. ຍັງອີກລອບໜຶ່ງ. ໂຄຢູ່ຫັ້ນບໍ່ໄດ້ໄປນະ. ບໍ່ກວດວ່າກວດແທ້ນີ້ ເຫັນເຂົາເຈີດໄປຫັ້ນລະ. ບໍ່ກວດໄປ. ໄປ ສະຕາດເຮົາ. ໄປ ເອົາຫົວເຮືອລົງກ່ອນແມ່ ຊິໄດ້ປາ. ອັນໂຊເຟີຫົວເຮົາກໍນັ້ນເດ້ ໂຊເຟີຫົວເຮົານີ້ ຂອງແທ້ເດ້ ບໍ່ແມ່ນຂອງປອມເດ້. ຄັນຢືນແລ້ວມັນປິດລົງມາ. ບໍ່ກວດດອກ ເຂົາກຳລັງຕີນ. ຈັງເລີຍເດີ. ວິທີຂົ້ວປາ. ອັນນີ້ຂົ້ວປາກິນເຂົ້າສວຍເດີ. ເອົາມາກັນໂລໜຶ່ງກໍໄດ້ ເງິນເປັນ 10,000 ແລ້ວ. ອັນນີ້ວິທີຂົ້ວປາບ້ານໆ ທຳມະຊາດສົດໆ. ປານນັ້ນວ່າຊິມາບອກກັນ ເພິ່ນມາຖ່າຍຮູບເອົາກັນຂົ້ວ. ປານີ້ຄັນບໍ່ຖືກໝໍ້ຊອດກໍຊິບໍ່ເຊື່ອເນາະ. ໄປແມ່ ຜູ້ລົງແມ່ ມັນກໍໄດ້ກິນ. ແມ່ ລົງແມ່ຫັ້ນນະ. ແມ່ເອົາປາ. ໂອ້ ຢູ່ນີ້ມັນກໍ່ຄວາມວຸ່ນວາຍຢູ່ນີ້. ອັນນີ້ເອີບ ອັນນີ້ກໍພໍ່ຄົວເນາະ ນີ້ ໂສມໜ້າພໍ່ຄົວ. ແນມກັນນີ້. ສະຫຼາຍປາກປາກກັນຫົວໄວ້ແລ້ວມາຮອດປຶ. ໄດ້ປະມານ 4 ໂລບາດນີ້ ໂຕບັກໃຫຍ່. ກິນເຂົ້າເດີ ບາດນີ້ກໍເຖິງເວລາໜ້າທີ່ກິນເຂົ້າແລ້ວ. ກິນເຂົ້າແລ້ວຊິລົງອີກຈັກບາດ ເພາະວ່າດຽວນີ້ກໍໄດ້ຫຼາຍເຕີບແລ້ວເນາະ. ມີແຕ່ໂຕບັກໃຫຍ່ເນາະ. ນີ້ລາບ ກິນເຂົ້າສາມັກຄີເນາະ. ແຊບບໍ່? ແຊບບໍ່? ປີ້ງເອົາມາກິນແມ່ ປີ້ງສູ ອັນນັ້ນ ຮີບໜຶ່ງ ສັກບາສັກອັນດຽວເວີຍ. ປາລາບເນາະ ແບ່ງກັນຢູ່ ສູ້ກັນກິນ. ອັນນີ້ລາບ ອັນນີ້ປີ້ງປາ ໂອ້ ສຸດຍອດ ທຳມະຊາດລ້ວນໆ. ກົດໄລກົດແຊຕິ ຄລິບຕໍ່ໄປເຫັນ. ໂອ້ ກູບໍ່ເອົາໂທລະສັບ ມຶງຍັງສົ່ງໃຫ້ກູເດີ. ໄດ້ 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 ເອົາ ສົ່ງໃຫ້ກູ. ເອົາ ຫຼັງຈາກກິນເຂົ້າອີ່ມແລ້ວເນາະ ກິນເຂົ້າອີ່ມໜຳສຳລານແລ້ວ ບາດນີ້ຊິໄດ້ລົງອີກຍົກໜຶ່ງ ກ່ອນຈະກັບບ້ານກັບຊ່ອງ. ດຽວນີ້ກະຕາເວັນເລີ່ມຄ່ອຍຄ່ຳລະ. ສອງ ສາມ ຈຳນວນເຮືອສີ່ຫ້າເຫຼັ້ມພຸ້ນ ຢູ່ພຸ້ນ. ການຫາປາໃສ່ມອງເນາະ. ປາມັນຊິຂຶ້ນໄປ. ນີ້ໆໆ ມັນຢູ່ນີ້. ມາອອກພຸ້ນເດ. ແບນ ຕາແຕກອີກ. ໂອ້ ມັນບໍ່ໄປ ມັນຢູ່ແຕ່ຂະໜັງນີ້. ສ້າງອິນມອງຢູ່ນີ້. ໂຕລະ 2 ໂລ. ໄດ້ບໍ່? ສູ້ໄປສ້າງອິນມອງວ່າ ມັນຊິໄດ້ບໍ່? ປາຫຼາຍນີ້ຢູ່ເຊີຍອະ. ປາມັນຢູ່ຕື້ນໆ ພີ່ນ້ອງເອີຍ. ມາ ປາຢູ່ຕື້ນໆນີ້. ຄັນມີແຮ່ນີ້ ເອົາແຮ່ຫວ່ານໃສ່ນີ້. ໜ້ອຍ ບາດນີ້ເອົາບໍ່ໄດ້ແລ້ວ ບາດນີ້ເອົາບໍ່ໄດ້ແລ້ວເດ້ ຄັນທໍ່ນີ້ເຫັນ. ສະຫຼຸບ ໃສ່ໂຕເມື່ອກີ້ກໍທໍ່ນີ້ເດ້. ໄດ້ປາບັກໃຫຍ່ ກໍຊິໄດ້ມັນຕອນ ຂົມ ໂອ້ຍ ກອງຫັກໂຄທຳ. ເອົາຊານີ້ໄປເກັບເອົາປາ ເຮົາຈະມາຊື້ເຂົ້າສານ ຜູ້ໃດຈະເອົາ ລົດຈະເອົາຈັກລູກ ຈັກລູກລະຊື້ເຂົ້າສານ ແມ່ຈະເອົາຈັກລູກລະຊື້ ຊື້ລະເມືອກໍຄືຊິພໍມາໃໝ່ນະ ຊື້ບ້ານ ໂອ້ ຊອກຊື້ລະເຮີມັນພໍຊື້ລະເມືອ ຢາງສະຫວ່ານ. ແພງ ແພງ ເອົາໄປຊື້ໄໝແພງ? ເອົາ ເອົາໄປຊື້. ມັນດຸດ ມັນດຸດມາຢູ່ບໍ່ນີ້? ເອີ ເຂົ້າສານໄກ່ ເອີ ລຸ້ນນີ້ຈັງ. ເອີ ຄັນຈັບເມື່ອກີ້ກຸດຊ້ຳນີ້ ປາຫຍັງ ປານີ້ປາຫຍັງ? ໂຕໃຫຍ່ນີ້ ໄວ້ປານໃດ ໄວ້ ບາດນີ້ໄດ້ຫຼາຍເນາະ ບາດນີ້ໄດ້ປະມານຢູ່ 5 ໂລ. ໄຫຼຫວາ ມີແຕ່ໂຕ